ສະບາຍດີທຸກຄົນ, ມື້ນີ້ກໍຊິມາເຮັດໝູແດດດຽວເນາະ. ມື້ນີ້ກໍຊິມາເລົ່າເລື່ອງການໃຊ້ຊີວິດຢູ່ກຸງເທບເນາະທຸກຄົນ ວ່າເປັນແນວໃດ ເປັນຈັ່ງໃດ. ມີຄົນຖາມມາວ່າຢາກກັບບ້ານບໍ່? ກໍຢາກກັບຢູ່ດອກ ແຕ່ບໍ່ທັນມີຫຍັງເປັນຊິ້ນເປັນອັນຄືເຂົາເນາະທຸກຄົນເນາະ. ກັບບ້ານໄປກໍບໍ່ມີແນວເຮັດ ຈັກຊິເຮັດຫຍັງເປັນຄືເຂົາເນາະທຸກຄົນ. ກໍເລີຍຊິຣີວິວການໃຊ້ຊີວິດຢູ່ກຸງເທບທຸກຄົນ ເປັນຕາຊົງຊິລອດຢູ່ບໍ່ ການໃຊ້ຊີວິດ. ບອກເລີຍວ່າຍາກທຸກຄົນ. ຫ້ອງເຊົ່າເຂົ້າຊື້ກໍແພງ. ຫ້ອງໃນກຸງເທບຫາຍາກທຸກຄົນ, ຫ້ອງລາຄາຖືກ ບໍ່ຄືຢູ່ຕ່າງຈັງຫວັດ. ໃນກຸງເທບນີ້ຫ້ອງນ້ຳໃນໂຕ 3-4 ພັນ ຢູ່ຄົນດຽວນະທຸກຄົນ. ຫ້ອງນ້ຳລວມກໍຊິລຳບາກແດ່ ເຮັດກັບເຂົ້າກິນ ຍ່າງຂຶ້ນຍ່າງລົງຢູ່ຊັ້ນ 3 ທຸກຄົນ. ເວລາຢືນຖ້ານີ້ ຫົວຢ້ານຢອດໃສ່ກາງເກງກ່ອນເດ້ທຸກຄົນເອີຍ. ຖ້າໄດ້ຫ້ອງນ້ຳໃນໂຕກໍຊິສະດວກສະບາຍແດ່ທຸກຄົນ, ເຮັດກັບເຂົ້າກັບນ້ຳກໍສະບາຍ. ຖ້າເຮົາຊື້ກິນກໍຊິແພງເນາະທຸກຄົນເນາະ, ກ໋ວຍຕຽວກໍຈານໜຶ່ງ 50 ບາດ 60 ບາດ. ເຮົາເຮັດກິນເອງກໍຊິປະຢັດໄປແດ່ຈັກໜ້ອຍເນາະທຸກຄົນ. ຖ້າວ່າຜູ້ໃດໄດ້ງານທີ່ກິນຢູ່ກັບນາຍຈ້າງ ຫຼືແບບຢູ່ຮ້ານອາຫານ ເຂົາມີເຂົ້າໃຫ້ກິນສອງມື້ ສອງມື້ກໍຄືສອງຄາບນັ້ນແຫຼະທຸກຄົນ. ຖ້າຊິໃຫ້ປະຢັດກໍເຮັດກິນເອງທຸກຄົນ ຊິປະຢັດກວ່າ. ຖ້າຊື້ກິນເອງຄົນໜຶ່ງກໍເບິດເປັນ 100 ກວ່າບາດຕໍ່ມື້ແຫຼະທຸກຄົນ. ຊື້ກັບເຂົ້າມາເຮັດກິນເອງ 100 ກວ່າບາດນີ້ ເຮົາຊື້ໝູໄດ້ເປັນໂລນະທຸກຄົນ, ເຮັດເນື້ອແດດດຽວ ແລ້ວກໍເຮັດແຈ່ວບໍ່ ຫຼືປົ່ນ ຫຼືຕຳບໍ່ ເຮົາກໍສາມາດກິນໄດ້ຫຼາຍຄາບທຸກຄົນ, ກໍຊິປະຢັດໄປອີກ. ແຕ່ລະບ່ອນທີ່ຄົນລາວກັບເຮັດງານຢູ່ໄທ ແຕ່ລະທີ່ກໍບໍ່ຄືກັນເດ້ທຸກຄົນ. ບາງທີ່ກໍສະດວກສະບາຍໃນການເຮັດກັບເຂົ້າກັບນ້ຳ ການຢູ່ການກິນເນາະທຸກຄົນ. ບາງທີ່ເຂົາເຈົ້າກໍມີຫ້ອງເຊົ່າ ເຈົ້ານາຍເຊົ່າໃຫ້ຢູ່ ກໍຊິສະບາຍໄປອີກ. ຖ້າຢູ່ໃນກຸງເທບຍາກທຸກຄົນ, ສ່ວນມາກຈະເຊົ່າຫ້ອງຢູ່ເອງ ຄ່າໃຊ້ຈ່າຍເອງເບິດ. ຂ້ອຍກໍເລີຍເລືອກຊິເຊົ່າຫ້ອງ ຫ້ອງນ້ຳລວມທຸກຄົນ, ມັນກໍຊິປະຢັດ. ເດືອນໜຶ່ງສອງຄົນກໍຊິຕົກປະມານ 2,000 ກວ່າບາດທຸກຄົນ. ຖ້າເປັນຫ້ອງນ້ຳໃນໂຕກໍຊິປະມານ 4,000 ແຄ່ຄົນດຽວນະທຸກຄົນ, ຖ້າສອງຄົນກໍ 4-5 ພັນຕໍ່ເດືອນ. ເວລາເຮັດກັບເຂົ້າກໍຊິຍ່າງຂຶ້ນຍ່າງລົງທຸກຄົນ, ບໍ່ເປັນຫຍັງ ຖືວ່າເປັນການອອກກຳລັງກາຍໄປໃນໂຕທຸກຄົນ, ຍ່າງຂຶ້ນຍ່າງລົງໃນກ້າມຂາ. ກໍຊີວິດແຕ່ລະວັນຢູ່ກຸງເທບກໍຊິປະມານນີ້ແຫຼະທຸກຄົນ. ວັນຢຸດກໍຊິຢູ່ຫ້ອງຈັ່ງຊີ້ແຫຼະ ບໍ່ໄດ້ໄປໃສດອກ. ເພາະວ່າບໍ່ມີເງິນໄປທຸກຄົນ, ບໍ່ມີເງິນໄປທ່ຽວຄືເຂົາ. ແຕ່ລະທີ່ແຕ່ລະບ່ອນແຕ່ລະຄົນຢູ່ກໍບໍ່ໄດ້ຄືກັນເດີທຸກຄົນ. ບາງທີ່ກໍຊິສະດວກສະບາຍເນາະ, ຫ້ອງເຊົ່າກໍຊິລາຄາຖືກ, ຫ້ອງນ້ຳໃນໂຕມັນກໍຊິສະດວກສະບາຍທຸກຄົນ. ບ່ອນທີ່ຂ້ອຍຢູ່ຫ້ອງເຊົ່າກໍຊິລຳບາກແດ່ຈັກໜ້ອຍ ກໍບໍ່ເປັນຫຍັງທຸກຄົນ, ຂໍແຕ່ແບບລາຄາມັນຖືກ ມັນກໍຊິຊ່ວຍປະຢັດຄ່າໃຊ້ຈ່າຍເນາະທຸກຄົນ. ອາດຊິເມື່ອຍແດ່ຈັກໜ້ອຍກໍອົດເອົາ, ເກັບເງິນໄປຊື້ເບຍກິນເນາະ. ຊີວິດໃນກຸງເທບກໍຊິປະມານນີ້ແຫຼະທຸກຄົນ. ລົງເຮັດງານ ເລີກງານ ກັບຫ້ອງເຮັດກັບເຂົ້າກິນນອນ ຕື່ນເຊົ້າໄປເຮັດງານຈັ່ງຊີ້ ວົນວຽນຢູ່ຈັ່ງຊີ້ລະທຸກຄົນ. ເນື້ອແດດດຽວເຮົາກໍເສັດພໍດີທຸກຄົນ. ຄຸຍຈົນເພີນເນາະ, ຝາກກົດຕິດຕາມເປັນກຳລັງໃຈໃຫ້ເດີ ຜູ້ໃດຜ່ານມາເຫັນຄລິບນີ້.